ສະບາຍດີສູ່ ສະບາຍດີຕ້ອນຮັບສູ່ຊ່ອງ ຢາກເຫັນຄົນລາວສ້າງພາບເນາະ. ວັນນີ້ເຮົາຊິມາສອນການເຕີມເກມ Free Fire ໂດຍເບີວ່າຊັ້ນເນາະ. ບາງຄົນອາດຊິບໍ່ເປັນເນາະ ຢ້ຳເນາະ ເຄີຍເຕີມແຕ່ຊິມໄທເນາະ ຂອງ AIS ເນາະ ນອກນັ້ນບໍ່ເຄີຍເຕີມເນາະ. ເຕີມເພັດເນາະ ເຕີມເພັດ ເຮົາເຂົ້າມາໃນເກມເນາະ. ແປັບໜຶ່ງເດີ ໂທລະສັບມັນຊິຊ້ານີ້. ສົມມຸດວ່າເຮົາເຂົ້າມາໃນເກມເນາະ ມັນກໍຊິມີບ່ອນບອກເດ້ ເຮົາລໍກ່ອນແປັບໜຶ່ງ ແປັບໜຶ່ງພີ່ນ້ອງ ແປັບໜຶ່ງ ໃຈເຢັນ ແປັບໜຶ່ງເດີ ໂທລະສັບຊ້າ ແປັບໜຶ່ງ. ເຮົາກົດເຂົ້າໄປເນາະ ກົດເຂົ້າໄປປຶບ ໜ້າມັນຊິເປັນໜ້ານີ້ແມ່ນບໍ່? ໃຫ້ກົດກ່ອນນະ ມັນຈະເປັນອັນນີ້ປຶບແມ່ນບໍ່? ຖ້າເຮົາຢາກເຕີມເພັດເນາະ ເຮົາຕ້ອງກົດຕົວນີ້ນີ້ເນາະ ນີ້ບ່ອນຂາວໆນີ້ເນາະ ແລ້ວເຮົາມາກົດຕົວນີ້ຄັດລອກເນາະ ນີ້ມັນຈະຂຶ້ນວ່າຄັດລອກສຳເລັດເນາະ. ຄັດລອກສຳເລັດປຶບ ເຮົາກົດອອກເລີຍ ກົດອອກແຕ່ເກມເລີຍເນາະ ກົດອອກປຶບນະ ເຮົາມາເຂົ້າ Google ໃໝ່ເນາະ Google ຢ້ຳສະເພາະຂອງ AIS ເດີ ນອກນັ້ນກໍບໍ່ເຄີຍເຕີມເນາະ. ເຕີມເງິນ Free Fire ໂດຍເບີ ຂຽນເຂົ້າໄປເນາະ ຂຽນເຂົ້າໄປປຶບ ມັນຈະຂຶ້ນແມ່ນບໍ່? ໃຫ້ມາກົດຕົວນີ້ເນາະ ກົດປຶບຕົວນີ້ເນາະ ເຫັນບໍ່? ກົດຕົວນີ້ປຶບ ນີ້ມັນຈະຂຶ້ນມາບອກເລີຍເນາະ ທຸກເກມເນາະ ມັນຈະຂຶ້ນມາບອກແນວນີ້ປຶບ ເຮົາກໍກົດເຂົ້າໄປເກີະ ແລ້ວກະກົດ ID ຜູ້ຫຼິ້ນນີ້ເນາະ ເຮົາກະມາຈ້ຳຕົວນີ້ເຫິງໆ ວາງລົງ ນີ້ເປັນ ID ເກມຂອງເຮົາເນາະ ແລ້ວກະເຂົ້າສູ່ລະບົບເນາະ. ສົມມຸດວ່າເຮົາໃຊ້ AIS ຫຼື ຊິມທູ ຫຼືຫຍັງ ເຮົາກົດເຂົ້າຕົວນັ້ນເລີຍເນາະ. ສົມມຸດວ່າຜູ້ຂ້ານີ້ໃຊ້ AIS ເນາະ ກົດເຂົ້າ AIS ມັນຈະມີ 19 ບາດ 39 59 79 99 149 ເນາະ. 19 ບາດນີ້ 43 ເພັດວ່າຊັ້ນເນາະ 39 ບາດ 91 ເພັດເນາະ. ຄັນວ່າເຮົາມີເງິນຢູ່ 19 ບາດຕົງໆ ເຮົາຊິກົດເຕີມບໍ່ໄດ້ເນາະ ເພາະວ່າມັນຕ້ອງມີຢ່າງໜ້ອຍ 20 ບາດເຖິງຈະເຕີມໄດ້. ຄືອັນນີ້ບໍ່ມີເງິນເດີ ອັນນີ້ບໍ່ມີເງິນ ນີ້ມັນຈະເຂົ້າມາໜ້ານີ້ປຶບ ບາດນີ້ເຮົາກໍກົດເຂົ້າໄປເນາະ ກຳລັງສົ່ງ ຂໍອະນຸຍາດ ອະນຸຍາດໃຫ້ມັນເນາະ. ຈາກນັ້ນເຮົາກໍລໍຂໍ້ຄວາມເນາະ ມັນຊິມີຂໍ້ຄວາມຂຶ້ນມາ ແຕ່ຕອນນີ້ເງິນເຮົາບໍ່ມີ ຍອດເງິນບໍ່ມີເນາະ ຕອນນີ້ຄືເຮົາເຕີມບໍ່ໄດ້. ຄັນຂໍ້ຄວາມນັ້ນເຂົ້າມາປຶບ ຖືວ່າເຕີມເງິນໄດ້ເນາະ ເຕີມເງິນໄດ້ປຶບ ບາດນີ້ກົດອອກຈາກໂຕນີ້ ເຮົາກໍກັບເຂົ້າມາເກມວ່າມັນເຂົ້າບໍ່ ຫຼືບໍ່ເຂົ້າເນາະ. ນີ້ ຢ່າພາສູ ເຂົ້າຫຼືບໍ່ເຂົ້າ ຄັນເຂົ້າຫຼືບໍ່ເຂົ້າ ເຮົາສັງເກດຢູ່ເບື້ອງເພັດທີ່ຂ້າງເບິ່ງເທິງໆນີ້ເນາະ ເທິງໆນີ້ເນາະ ແຄ່ນັ້ນແຫຼະເນາະ ງ່າຍໆ ເຂົ້າມາແລ້ວ ເທົ່ານີ້ແຫຼະ ມີຄວາມຮູ້ຄວາມຫຍັງຊິມາບອກອີກ. ເຂົ້າມາແລ້ວກໍຢ່າລືມກົດໄລກົດຕິດຕາມໃຫ້ແດ່ເດີ ຂອບໃຈຫຼາຍໆ.